ບໍລິເວນຂ້າງໃນເຮືອນເພິ່ນພີ່ນ້ອງ. ອັນນີ້ກໍຄືເຂົ້າທີ່ວ່າເພິ່ນມ້ຽນຢູ່ຂ້າງໃນພຸ້ນ. ມາຢູ່ນີ້ກ່ອນເຮັດໄຮ່ເນາະ. ເອີ ເຮັດໄຮ່ ມາຢູ່ກ່ອນເຮັດໄຮ່ແລ້ວກໍຢູ່ເລີຍບໍ່? ບໍ່. ເປັນຊົງເຮືອນແບບຊີ້ ກໍຄືເຮືອນຊົນເຜົ່າບຣູນັ້ນເອງ. ໂອ້ ສະບາຍດີ ບ້ານສວນ ບ້ານສວນ. ໂອ້ ຄິດວ່າຄົນເມືອໝົດແຫຼະ. ຍັງບໍ່ໄດ້ເມືອ. ໂອ້ ຍັງແຕ່ເຈົ້າຄົນດຽວຢູ່ພີ້ນະ. ໂອ້ ຄິດວ່າຄົນເມືອໝົດ ຍັງແຕ່ເພິ່ນຜູ້ດຽວພີ່ນ້ອງ. ເຂົາແລ້ວໄຮ່ແລ້ວເນາະ. ໂອ້ ເຂົາແລ້ວໄຮ່ແລ້ວເຂົາເມືອ. ໂອ້ ຍັງເຈົ້າຄົນດຽວ ກັບເຮືອນຢູ່ນອກຫັ້ນບໍ່? ເຈົ້າກໍຊິເມືອບໍ່? ໂອ້ ເຂົາແລ້ວໄຮ່ແລ້ວພີ່ນ້ອງ. ເອົ້າ ບັດເຂົາເຈົ້າຖາງໄຮ່ຢູ່ນັ້ນເດຊະ ເຂົາເຮັດຫຍັງຢູ່ນະ? ເຮັດແຄມ. ໂອ້ ຊິປູກແຄມຕໍ່. ໂອ້ ແປວ່າເຮັດແລ້ວແລ້ວກໍເມືອເນາະ ບໍ່ໄດ້ຢູ່ພີ້ເນາະ ອັນນັ້ນເນາະ. ເອີ ອ້າວ ພີ່ນ້ອງ ນີ້ຄືຊາວບ້ານເຂົາເຈົ້າທີ່ວ່າເຂົາຢູ່ພີ້. ຊຸເຈົ້າມາຢູ່ປະມານເດືອນໃດຫາເດືອນໃດ? 2 ເດືອນ. ມາຢູ່ພີ້ 2 ເດືອນ. ອໍ ຢູ່ບ້ານແຫຼະ 2 ເດືອນຊິກັບ. ອໍ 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 ຢູ່ບ້ານນີ້. ອັນນັ້ນ ມາຢູ່ນີ້ກ່ອນເຮັດໄຮ່ເນາະ. ເອີ ເຮັດໄຮ່. ມາຢູ່ກ່ອນເຮັດໄຮ່ແລ້ວກໍຢູ່ເລີຍບໍ່? ບໍ່ ແລ້ວຈະເມືອ. ແລ້ວໄຮ່ປະມານເດືອນ 12. ເອີ ມາປະມານເດືອນ 5. ໂອ້ ພີ່ນ້ອງ 2 ເດືອນລະຢູ່ບ້ານນີ້. ເອີ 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 ກັບຢູ່ບ້ານນີ້ ບໍ່ກະທັງໄຮ່. ເອີ ເພິ່ນ ຢູ່ບ້ານນີ້ ເພິ່ນນັ້ນມາບ້ານລະຈຳນີ້ປະມານເດືອນ 5 ເນາະ. ເອີ ແລ້ວກໍເຮັດໄຮ່ຖາງໄຮ່ຫຍັງລຽບຮ້ອຍປຶບ ເອີ ເກັບເຂົ້າຮູດເຂົ້າລຽບຮ້ອຍແລ້ວ ເດືອນ 12 ແລ້ວເຂົ້າເມືອຢູ່ບ້ານບາດນີ້. ເອີ ເອີ ອັນນີ້ຄືເຂົ້າເຈົ້າເນາະ. ເອີ ເຂົ້າແລ້ວເອົາໄວ້ຢູ່ນີ້ເລີຍ. ໄວ້ຢູ່ບ້ານ. ໂອ້ ແລ້ວເອົາລົດໄຖມາແກ່ເອົາ. ເອີ ແກ່ເມືອ. ເອີ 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 ເອີ. ອ້າວ ດຽວບ່າວໂນດຈະຖ່າຍບໍລິເວນຂ້າງໃນເຮືອນທີ່ເພິ່ນຢູ່ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ເຮືອນນີ້ກໍເຮືອນແບບດັ້ງເດີມຂອງຄົນລາວເຮົານີ້ແຫຼະພີ່ນ້ອງເອີຍເນາະ. ເປັນເຮືອນຂອງຊົນເຜົ່າບຣູພີ່ນ້ອງ. ເພິ່ນຈະມຸງໃບຕອງຄໍ້ ຝາກະແຕອ້ອມເນາະ. ນີ້ເຫັນບໍ່? ບໍລິເວນເຮືອນຊານເພິ່ນກໍຊິເປັນແບບນີ້ພີ່ນ້ອງ. ຢູ່ແບບງຽບໆ ຢູ່ຂ້າງໃນນີ້ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ ບໍ່ມີນ້ຳປະປາ ແມ່ນບໍ່? ເອີຍ ຕັດຂາດຈາກໂລກພາຍນອກໄປປະມານ 5-6 ເດືອນ. ຢູ່ແບບຊີ້ໄປພີ່ນ້ອງເອີຍເນາະ. ອັນນີ້ຄືບໍລິເວນຂ້າງໃນເຮືອນເພິ່ນພີ່ນ້ອງ. ເອີ ອັນນີ້ກໍຄືເຂົ້າທີ່ວ່າເພິ່ນມ້ຽນຢູ່ຂ້າງໃນພຸ້ນ ເຫັນບໍ່? ເອີ ປີນີ້ໄດ້ຈັກສອບ? ປີນີ້ 30 ກວ່າສອບ. ໂອ້ 30 ກວ່າສອບ. ເອີ ໄຮ່ເຈົ້າຢູ່ໃກ້ບໍ່? ໄຮ່ເກົ່າເຢິງບໍ່? ເຢິງ. ໂອ້ ໄດ້ແບກເຂົ້າລົງມາເລີຍເນາະ. ເອີ ແບກໃສ່ສອບນີ້ບໍ່ລົງມາ? ເອີ ໂອ້ ເອົາ ໄຮ່ເພິ່ນນະຢູ່ໃກ້ພີ່ນ້ອງ ເພິ່ນຕ້ອງໄດ້ແບກໃສ່ສອບລົງມາເລີຍ. ເອີ ໜັກອີກໄດ໋ ສອບໜຶ່ງ 40 ກິໂລ ແບກລົງມາແຕ່ພູແຕ່ຜາ. ເອີ ແຕ່ຜາເອີຍ. ໄປເທື່ອໜຶ່ງລະແບກມາ. ເອີ ແບກຈັກຖ້ຽວ? 30 ຖ້ຽວ. ຮອດ ຫຼາຍຄົນແບກຊ່ອຍກັນບໍ່? ອາ ລູກເຮົາ. ໂອ້ ສອງຄົນ ສອງຄົນ ເປັນສາມຄົນທັງເຈົ້າ. ເອີ ໂອ້ ເທື່ອລະສາມສອບພີ່ນ້ອງເອີຍ 30 ສອບກໍ 10 ເທື່ອເນາະ. ເອົາ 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 ເທື່ອ ໂດຍ ໂດຍ. ອ້າວ ພີ່ນ້ອງ ໝູ່ບ້ານນີ້ກໍຄືບ້ານລະຈຳ ໝູ່ບ້ານທີ່ຊາວບ້ານເຂົາເຈົ້າຢູ່ແຕ່ຊ່ວງເຮັດໄຮ່ເຮັດສວນເທົ່ານັ້ນເນາະ. ໂອ້ ບ້ານລະເຕງບໍ? ເອີ ບ້ານໝາກແຕງ ປູກໝາກແຕງ ບ້ານໝາກແຕງ ບ້ານໝາກແຕງ. ເອີ ແຕ່ກ່ອນເພິ່ນຮ້ອງບ້ານໝາກແຕງພີ່ນ້ອງ. ເອີ ບ້ານໝາກແຕງ. ເອີ ແຕ່ວ່າມາປັດຈຸບັນຮ້ອງບ້ານລະຈຳ ກໍຍ້ອນວ່າຫ້ວຍລະຈຳຊື່ໆເນາະ. ມີຫ້ວຍລະຈຳຢູ່ທາງຂ້າງນີ້ເດ້ພີ່ນ້ອງເອີຍເນາະ. ເອີ ແຕ່ກ່ອນນະເພິ່ນຊິຮ້ອງວ່າບ້ານນີ້ບ້ານໝາກແຕງ ແຕ່ສະໄໝກ່ອນນີ້ເພິ່ນມາປູກແຕ່ໝາກແຕງໃນທາງເຂດນີ້ ເພິ່ນຈະບໍ່ໄດ້ເຮັດໄຮ່ເນາະ ມາປູກໝາກແຕງ ເຮັດໄຮ່ໝາກແຕງຫັ້ນນະພີ່ນ້ອງ ແຕ່ວ່າບໍ່ໄດ້ປູກເຂົ້າເນາະ. ແລະ ເທົ່ານັ້ນແຫຼະ ຄົນເຂດນີ້ເຂົາຈະຮ້ອງວ່າບ້ານໝາກແຕງ ແຕ່ວ່າມາໃນປັດຈຸບັນນີ້ກໍຄືເພິ່ນປ່ຽນໃໝ່ ກໍຄືບ້ານລະຈຳພີ່ນ້ອງ. ບ້ານລະຈຳນີ້ກໍເປັນໝູ່ບ້ານທີ່ວ່າຢູ່ໃນຫ້ວຍລະຈຳພີ່ນ້ອງ. ນີ້ ໂຕນີ້ຈະເປັນຫ້ວຍລະຈຳເນາະ ຫ້ວຍລະຈຳນີ້ແມ່ນໄຫຼໄປໃສ່ບ້ານທ່າພິງພີ່ນ້ອງ ແລ້ວກໍໄຫຼອອກໄປພຸ້ນແຫຼະ ບ້ານກະດໍພຸ້ນແຫຼະພີ່ນ້ອງເອີຍເນາະ ໄຫຼໄປໃສ່ນ້ຳສາລີເຂົ້າກັນ ແລ້ວກໍອອກໄປບ້ານກະດໍເນາະ. ນີ້ຄືຫ້ວຍລະຈຳ ເປັນແມ່ນ້ຳສາຍຫຼັກຂອງເຂົາ. ຢູ່ທາງເຂດນີ້ນີ້ ເຂົາຈະໃຊ້ນ້ຳອັນນີ້ແຫຼະ ໃນການຫາຢູ່ຫາກິນຕ່າງໆ ພີ່ນ້ອງເນາະ. ເປັນແຫຼ່ງນ້ຳທຳມະຊາດທີ່ວ່າອຸດົມສົມບູນເດີພີ່ນ້ອງເນາະ. ເປັນແຫຼ່ງນ້ຳທຳມະຊາດທີ່ວ່າອຸດົມສົມບູນ. ຍາມຝົນນີ້ບໍ່ມີຖ້ວມພີ່ນ້ອງ ນ້ຳຢູ່ທາງເຂດນີ້. ຊາວບ້ານເຂົາຈະໃຊ້ນ້ຳນັ້ນແຫຼະ ໄວ້ອາບ ໄວ້ກິນເນາະ ໄວ້ຊັກເຄື່ອງຕ່າງໆ ກໍນ້ຳອັນນີ້ພີ່ນ້ອງເອີຍເນາະ. ນີ້ເປັນສາຍນ້ຳລະຈຳ ຢູ່ເລາະລຽບຕາມຕີນພູໄປພີ່ນ້ອງເອີຍ ເລາະລຽບຕາມຕີນພູໄປ. ຖ້າເຮົາມາຢືນຢູ່ມຸມນີ້ນີ້ ເຮົາຈະເຫັນໝູ່ບ້ານອີກມຸມໜຶ່ງທີ່ວ່າໜ້າສົນໃຈກວ່າເກົ່າເນາະ. ເຫັນທັງນ້ຳພ້ອມ ເຫັນທັງສາຍນ້ຳ ແລ້ວກໍເຫັນເຮືອນຊານເຂົາເຈົ້າພີ່ນ້ອງເນາະ. ເຮືອນຊານຊົງເກົ່າແບບຊີ້ນີ້ ໂອ້ຍ ຫາເບິ່ງໄດ້ຍາກແລ້ວພີ່ນ້ອງເອີຍເນາະ. ທຸກມື້ນີ້ອອກໄປເຂດຊົນນະບົດ ສ່ວນຫຼາຍກໍຈະເປັນເຮືອນໄມ້ໝົດແລ້ວພີ່ນ້ອງເນາະ. ເປັນບາງຫຼັງຄາເທົ່ານັ້ນທີ່ມຸງໃບຕອງຄໍ. ແຕ່ວ່າມາໃນຈຸດນີ້ນີ້ແມ່ນດັ້ງເດີມອີ່ຫຼີພີ່ນ້ອງ ແບບດັ້ງເດີມອີ່ຫຼີອັນນີ້ນະເນາະ. ດັ້ງເດີມຂອງຄົນລາວເຮົາແຕ່ສະໄໝກ່ອນອີ່ຫຼີພີ່ນ້ອງ ແບບຊີ້ນີ້ 360 ອົງສານີ້ຕັ້ງຢູ່ໃນພູເລີຍພີ່ນ້ອງ. ເປັນໝູ່ບ້ານຢູ່ໃນພູ ມີແປດຫຼັງຄາເຮືອນເນາະ ແລ້ວກໍຢູ່ຂ້າງໆກໍເປັນແມ່ນ້ຳລະຈຳເນາະ. ໂຕ ຄັກຂະໜາດເລີຍ. ນີ້ ໂອ້ ບັນຍາກາດດີຂະໜາດເລີຍພີ່ນ້ອງເນາະ ບັນຍາກາດດີຂະໜາດ. ເອົາ ຍ່າງເລາະໆໝູ່ບ້ານເພິ່ນພີ່ນ້ອງ ຍ່າງເລາະໆໝູ່ບ້ານເພິ່ນ. ເພິ່ນວ່າເຂົ້າມາແລ້ວກໍຕ້ອງມາໃຫ້ມັນເຖິງມັນຮອດພີ່ນ້ອງເນາະ. ຄັ້ງນີ້ເປັນຄັ້ງທີສອງທີ່ບ່າວໂນດເຂົ້າມາ. ຊຸດນີ້ບ່າວໂນດມາຄົນດຽວພີ່ນ້ອງ ຜອ ສີຫອມເພິ່ນຄາວຽກເນາະ ກໍເລີຍວ່າບໍ່ໄດ້ເຂົ້າມາ. ບ່າວໂນດກໍເລີຍວ່າ ເອົາ ລຸຍດ່ຽວພີ່ນ້ອງຊຸດນີ້ເນາະ. ເອົາໄວ້ໂອກາດໜ້າ ດຽວບ່າວໂນດມາໃໝ່ອີກ ຖ້າເບິ່ງຕອນຊ່ວງເພິ່ນມາເຮັດເຮືອນໃໝ່ ພໍແຫຼະ ປີໜ້າປະມານເດືອນ 5 ພີ່ນ້ອງມາໃໝ່ເນາະ. ຢູ່ຫວ່າງຖຽງນາຖຽງໄຮ່ທີ່ເພິ່ນຢູ່ນີ້ ກໍເປັນຖຽງທີ່ວ່າເພິ່ນປູກເຂົ້າພີ່ນ້ອງເນາະ. ປູກເຂົ້າແລ້ວ ແລ້ວກໍເກັບເຂົ້າມາແຕ່ໄຮ່ ແລ້ວເພິ່ນກໍເກັບມາປະໄວ້ນີ້ພີ່ນ້ອງ. ປີນີ້ເພິ່ນໄດ້ 30 ກະສອບພີ່ນ້ອງ 30 ກະສອບ ແບກເປັນກະສອບແບບຊີ້ ລົງມາແຕ່ພູພຸ້ນໃດ໋ພີ່ນ້ອງເນາະ. ສາມຄົນແບກ 30 ກະສອບກໍ 10 ຖ້ຽວພີ່ນ້ອງເອີຍ ຈຶ່ງໄດ້ເປັນແບບນີ້ເລີຍເນາະ. ເອົາລົງມາໄວ້ຢູ່ເຮືອນຢູ່ຊານຢູ່ໄຮ່ເພິ່ນ ບັດແລ້ວ ແລ້ວກະລູກຫຼານກໍຂັບລົດໄຖມາແກ່ເອົາເຂົ້າບ້ານ. ເດີນທາງອີກປະມານ 3 ກິໂລ ກໍຈະຮອດໝູ່ບ້ານທ່າພິງພີ່ນ້ອງເນາະ. ເຄື່ອງທີ່ວ່າຢູ່ໃນກ້ອງຕາລ່າງນີ້ ແມ່ນບາງສ່ວນເພິ່ນຈະເກັບເຂົ້າເມືອບ້ານເນາະ ແມ່ນບາງສ່ວນເພິ່ນຈະເກັບເຂົ້າເມືອບ້ານເລີຍ ແຕ່ວ່າບາງສ່ວນເພິ່ນກໍຈະປະໄວ້ພີ່ນ້ອງເນາະ ປະໄວ້ນີ້. ໂອ້ ອັນນີ້ຄືກະລັບໜູ ກະລັບກະລອກເນາະ ວ່າເຄື່ອງທຳມາຫາຢູ່ຫາກິນເພິ່ນ. ອັນນີ້ກໍຄືແບ້ ແບ້ຂອງຊາວບ້ານເຂົາເຈົ້າ ຜູ້ທີ່ວ່າຍັງບໍ່ທັນໄດ້ເມືອກະປະໄວ້ນີ້ກ່ອນເນາະ. ບັດແລ້ວວ່າເຂົາຂົນເມືອ ເຂົາກໍຄ່ອຍເອົາເມືອນຳພີ່ນ້ອງ. ບາງເທື່ອແບ້ນີ້ ແບ້ຢູ່ທາງເຂດນີ້ເປັນແບ້ທີ່ວ່າເຊື່ອງເນາະ ງຽບໆເຫງົາໆ ພີ່ນ້ອງເອີຍ. ເພິ່ນຢູ່ນີ້ກໍຄືຢູ່ຄົນດຽວເນາະ ເພິ່ນຢູ່ຄົນດຽວ ເພິ່ນມີເຮືອນຫຼັງຄາດຽວແຫຼະທີ່ເພິ່ນຢູ່ພີ່ນ້ອງ. ຄົນໃນນີ້ນະ ເຂົາເມືອມາແລ້ວ ເຂົາເມືອມາແລ້ວພີ່ນ້ອງເນາະ. ເອົາຄັນໄດລົງໝົດແລ້ວໃດ໋ ຄົກສາກຕ່າງໆ ເຂົາປະໄວ້ນີ້ໝົດເລີຍ. ເຮືອນຊານເຂົາເຈົ້າກໍຄືແບບຄືເຫັນພີ່ນ້ອງເນາະ. ບາງຫຼັງຄາເຮືອນເຂົາກໍອັດໄວ້ ແຕ່ວ່າບາງຫຼັງຄາເຮືອນກໍບໍ່ໄດ້ອັດ. ເຮືອນຫຼັງນີ້ກໍປະເລີຍ. ນີ້ເຫັນບໍ່? ຈະເປັນຖຽງນາເນາະ ສ່ວນຫຼາຍຈະເປັນຖຽງນາຖຽງໄຮ່ເຂົາ. ເວລາເຂົາເຈົ້າແຕ່ງຢູ່ຄົວກິນ ເຂົາກໍເຮັດເຕົາໄຟໄວ້ຢູ່ໃນຫັ້ນພີ່ນ້ອງ ເຕົາໄຟໄວ້ຢູ່ແຈຫັ້ນ ແລ້ວກໍເຮັດຫິ້ງໃສ່ເນາະ ເຮັດຫິ້ງໃສ່ ໄວ້ຕາກເຄື່ອງຕາກເຂົ້າຕ່າງໆ. ຍ່າງເລາະໆ ພີ່ນ້ອງເນາະ. ເມື່ອກ່ອນບ່າວໂນດມານີ້ ຊາວບ້ານເຂົາເຈົ້າຍັງລ້ຽງເປັດລ້ຽງໄກ່ຢູ່ ມີໝູ. ແຕ່ມາຊຸດນີ້ນີ້ບໍ່ມີແລ້ວພີ່ນ້ອງ ງຽບເບິດແລ້ວ. ມີໝູມີແບ້ເນາະ ມີງົວຢູ່ທາງເຂດນີ້ ແຕ່ວ່າຊາວບ້ານນີ້ເຂົາເຈົ້າຂົນເມືອໝົດແລ້ວ ເປັດໄກ່ໝູເນາະ ເປັນແບ້ເປັນງົວນີ້ປະລ້ຽງຕາມທຳມະຊາດພີ່ນ້ອງເອີຍ. ເຮືອນຊານເຂົາເຈົ້ານີ້ກໍເປັນເຮືອນແບບຊີ້ ສ່ວນຫຼາຍເຂົາຈະໃຊ້ພະລັງງານແສງອາທິດ ກໍຄືໂຊລາເຊວພີ່ນ້ອງເນາະ ເປັນໂຊລາເຊວ. ນີ້ເຂົາບໍ່ຢູ່ເຮືອນຢູ່ຊານແລ້ວ ເຂົາເອົາບັນໄດຂຶ້ນແບບຊີ້ນີ້ເນາະ ເຂົາເມືອບ້ານແລ້ວພີ່ນ້ອງ. ເຮືອນຊານເຂົານີ້ເຮັດຈາກໄມ້ຢູ່ໃນຮົ້ວໃນສວນ ເປັນໄມ້ພາງ ໄມ້ພຸງພີ່ນ້ອງເນາະ. ໄມ້ແບບຊີ້ນີ້ເຂົາເຈົ້າເອົາໄປຈັກສານ ເອົາໄປຈັກສານ. ອັນນີ້ຄົກ ຄົກຂອງຊາວບ້ານເຂົາເຈົ້າ ຄົກນີ້ເຂົາຈະປະໄວ້ແບບຊີ້ເລີຍ. ອັນນີ້ຄືຄົກຕຳແຈ່ວພີ່ນ້ອງເນາະ ເຂົາຕັດໄມ້ມາເປັນສີ່ຫຼ່ຽມຈັ່ງຊີ້ ແລ້ວກໍຂວັດອອກ ໃຫ້ເປັນຮູລົງພີ່ນ້ອງເນາະ ເພື່ອວ່າເອົາໄວ້ຕຳເຂົ້າເບີ ຕຳແຈ່ວຕ່າງໆ ພີ່ນ້ອງເອີຍເນາະ. ທາງເຂດນີ້ເຂົາຈະບໍ່ໄດ້ກິນປາແດກເດີພີ່ນ້ອງ ເຂົາຈະກິນແຕ່ເກືອແປ້ງນົວເທົ່ານັ້ນ. ຕາມກ້ອງຕາລ່າງແບບຊີ້ນີ້ກໍຈະເປັນຄອກໝູຄອກໄກ່ເຂົາພີ່ນ້ອງເນາະ ຄອກແບ້ເຂົາເຈົ້າ. ມາຢູ່ພີ້ກໍຊາວບ້ານເຂົາເຈົ້າບໍ່ໄດ້ມາແຕ່ໂຕເປົ່າພີ່ນ້ອງ ບາງຄົນກໍຂົນຄົວ ຂົນຄອບຂົນຄົວມາຢູ່ເນາະ ຫ້າຫາຫົກຄົນ ມາຢູ່ກໍ 4-5 ເດືອນ 6 ເດືອນກໍຈຶ່ງເມືອບ້ານພີ່ນ້ອງ. ນີ້ ມາຢູ່ກໍປູກຜັກແບບຊີ້ນຳພີ່ນ້ອງເອີຍເນາະ ປູກຜັກ ປູກຫຍ້າແບບຊີ້ນຳເນາະ ບໍ່ວ່າຈະເປັນຫົວສີໄຄ ເປັນອ້ອຍພີ່ນ້ອງ ໝາກເຜັດເນາະ ຜັກກາດ ໝາກເຂືອພີ່ນ້ອງ ຢູ່ທາງນີ້ເຂົາປູກໄວ້ ປະໄວ້ເລີຍໄດ໋ພີ່ນ້ອງ. ເວລາທີ່ວ່າເຂົາເຈົ້າເມືອເຮືອນແລ້ວ ແຕ່ວ່າເຂົາກັບມານີ້ ເຂົາມາໄຮ່ມາສວນເຂົານີ້ ເຂົາກໍມາເກັບເອົາອັນນີ້ແຫຼະ ມາກິນຢູ່ເຮືອນຢູ່ຊານເຂົາເຈົ້າເນາະ. ເຮືອນຫຼັງນີ້ນີ້ວິວດີກວ່າໝູ່ເລີຍ ຢູ່ທ່າມກາງທຳມະຊາດ ຢູ່ໃກ້ໆກັບລຳທານພີ່ນ້ອງເນາະ. ເຮົາມາຊຸດກ່ອນນີ້ເພິ່ນເອົາລົດໄຖມາຂົນເອົາເຂົ້າເມືອແລ້ວພີ່ນ້ອງ ເພາະວ່າເພິ່ນແລ້ວໄວກວ່າໝູ່ ແລ້ວເພິ່ນເມືອກ່ອນເນາະ. ຢູ່ຂ້າງໆລຳທານເລີຍພີ່ນ້ອງ ນີ້ ອັນນີ້ກໍຄືເປັນລຳທານນ້ຳລະຈຳພີ່ນ້ອງເນາະ. ຢູ່ໃກ້ໆເລີຍ ອາບນ້ຳຫຍັງກະໃຊ້ນ້ຳຕ່າງໆກະສະດວກສະບາຍ. ເວລາທີ່ວ່າຝົນຕົກພີ່ນ້ອງ ເວລາຝົນຕົກນີ້ຊາວບ້ານເຂົາເຈົ້ານີ້ຢູ່ແບບສະບາຍເລີຍເນາະ. ນ້ຳແຖວນີ້ຈະບໍ່ຖ້ວມ ນ້ຳມັນຈະຂຶ້ນປະມານນີ້ພີ່ນ້ອງເນາະ ຂຶ້ນປະມານນີ້ ມັນຈະບໍ່ວິດຕາຝັ່ງເລີຍ. ແລະນ້ຳແຖວນີ້ນີ້ ເວລາມັນຖ້ວມມັນຈະໄປໄວ ເຮັດໃຫ້ຊາວບ້ານໃຫ້ເຂົາຢູ່ແບບສະດວກສະບາຍພີ່ນ້ອງ ຈະບໍ່ຫຍຸ້ງຍາກ ຫຍຸ້ງຍາກຫຍັງເລີຍ. ຖ້າວ່າຊິອອກໄປ ແຕ່ວ່າຊ່ວງຝົນນີ້ຊິອອກໄປບ້ານເຂົາເຈົ້ານີ້ກະອອກໄປບໍ່ໄດ້ເດ້ ຕ້ອງໄດ້ຍ່າງຢ່າງດຽວເນາະ. ເພາະວ່າຕອນທີ່ເຮົາເຂົ້າມາກໍຜ່ານຫ້ວຍ ຜ່ານນ້ຳຕ່າງໆ ປະມານເຈັດເທື່ອພີ່ນ້ອງ ປະມານເຈັດເທື່ອເນາະ. ອ້າວ ໝູ່ບ້ານນີ້ມີຢູ່ປະມານແປດຫຼັງຄາເຮືອນພີ່ນ້ອງ ທີ່ວ່າເຂົາມາຢູ່ພີ້ເນາະ ແປດຫຼັງຄາເຮືອນ. ເຮືອນຊົງເຮືອນເຂົາເຈົ້າ ກໍຊິເປັນເຮືອນມຸງໃບຕອງຄໍ້ພີ່ນ້ອງເອີຍເນາະ ເຮືອນມຸງໃບຕອງຄໍ້ ແລ້ວກະລ້ຽງເປັດລ້ຽງໄກ່ໄປພ້ອມເນາະ. ເປັນຊົງເຮືອນແບບຊີ້ ກໍຄືເຮືອນຊົນເຜົ່າບຣູນັ້ນເອງ ແບບນີ້ແຫຼະພີ່ນ້ອງເອີຍເນາະ. ການຢູ່ຂອງຊາວບ້ານເຂົາເຈົ້າ ການຫາຢູ່ຫາກິນເຂົາກໍແບບທຳມະຊາດ ຢູ່ກັບທຳມະຊາດ. ຢູ່ຫວ່າງນີ້ກໍບໍ່ອຶດແນວຢູ່ແນວກິນພີ່ນ້ອງເນາະ. ເອົາ ເຮືອນຫຼັງນີ້ນີ້ມີປະມານສາມຫ້ອງເນາະ. ຫ້ອງນີ້ກໍເປັນຫ້ອງນອນເດ້ ທີ່ເຂົາເຮັດຂຶ້ນມານີ້ກໍເປັນຫ້ອງນອນຫ້ອງໜຶ່ງ ຈັ່ງຊີ້ພີ່ນ້ອງເນາະ. ອັນນີ້ກໍຫ້ອງໜຶ່ງ ແລ້ວກໍທາງໃນອີກຫ້ອງໜຶ່ງ ເປັນສາມຫ້ອງ ສາມຫ້ອງນ້ອຍໆ ທີ່ວ່າ ຖ້າວ່າຈັດເປັນສະຖານທີ່ທ່ອງທ່ຽວນີ້ຄັກພີ່ນ້ອງ. ບ່າວໂນດບອກເລີຍວ່າຫວ່າງນີ້ຄັກເນາະ ຮັບເອົານັກທ່ອງທ່ຽວມາ ພໍໄດ້ເຮັດເຮືອນກະຕ໊ອບແບບຊີ້ ແຕ່ວ່າເຮັດຫຼັງໃຫຍ່ໆ ພີ່ນ້ອງ ຢູ່ໄດ້ປະມານຫຼັງໜຶ່ງຫ້າຄົນເນາະ ເຮັດຈັກສອງຫຼັງ ໃກ້ກັບລິມທານແບບຊີ້ ແລ້ວກໍຮັບນັກທ່ອງທ່ຽວເຂົ້າມາພີ່ນ້ອງເອີຍເນາະ. ເພາະວ່າໃຜຢາກມາຫຼິ້ນມາທ່ຽວ ຮັບເຂົ້າມາແລ້ວກໍມານັ່ງຫຼິ້ນຈັກປະມານ 3 ມື້ພີ່ນ້ອງ. ມີກິດຈະກຳຕ່າງໆໃຫ້ນັກທ່ອງທ່ຽວຫຼິ້ນເນາະ ກໍຖືວ່າຄັກໄປອີກແບບ ບ່າວໂນດຄິດວ່າຈັ່ງຊັ້ນ. ເອົາ ຄວາມຄິດນີ້ກໍອາດຈະເປັນອີກ 10 ປີຂ້າງໜ້າພຸ້ນແຫຼະພີ່ນ້ອງ ເພິ່ນຈຶ່ງຈະພັດທະນາເຂົ້າມາເປັນສະຖານທີ່ທ່ອງທ່ຽວໄດ້ເນາະ. ເອົາ ດຽວຊິພາຂຶ້ນເບິ່ງມຸມສູງເດີພີ່ນ້ອງເດີ ມຸມສູງຂອງອັນໝູ່ບ້ານ ນີ້. ນີ້ຄືມຸມສູງຂອງໝູ່ບ້ານລະຈຳ. ໝູ່ບ້ານລະຈຳມີປະມານແປດຫຼັງຄາເຮືອນພີ່ນ້ອງເນາະ. ສ່ວນຫຼາຍຄົນຢູ່ເຂດນີ້ຈະເປັນຄົນຊົນເຜົ່າບຣູ. ຖ້າວ່າໃຜຈະເຂົ້າມາຫຼິ້ນມາທ່ຽວຢູ່ຫວ່າງນີ້ ກໍຕ້ອງໄດ້ເປັນພາສາເຂົາໜ້ອຍໜຶ່ງ ພໍໄດ້ລົມພີ່ນ້ອງ. ບາງຄົນຜູ້ເຖົ້າຜູ້ແກ່ຢູ່ທາງເຂດນີ້ເຂົາບໍ່ເປັນພາສາລາວເລີຍ ເພາະວ່າຄົນຜູ້ເຖົ້າຜູ້ແກ່ນີ້ເຂົາຈະເປັນຄົນລຸ້ນເກົ່າແຕ່ກີ້ພີ່ນ້ອງເນາະ. ສຳລັບຄົນທີ່ເວົ້າພາສາລາວໄດ້ກໍຄືຄົນຍັງອາຍຸຍັງໜຸ່ມຍັງນ້ອຍເນາະ ທີ່ວ່າສາມາດສື່ສານກັບຄົນພາຍນອກໄດ້ພີ່ນ້ອງເອີຍ. ນີ້ແຫຼະກໍຄືໝູ່ບ້ານລະຈຳ ເປັນໝູ່ບ້ານພູສູງ ພູດອຍສູງພີ່ນ້ອງເນາະ. ກໍຈະເຂົ້າມາພີ້ກະບໍ່ໄດ້ງ່າຍ ຖ້າວ່າຖືກຊ່ວງຝົນ ຖ້າວ່າໃຜເຂົ້າມາກໍອອກບໍ່ໄດ້ພີ່ນ້ອງເນາະ. ຊ່ວງນີ້ກໍຖືວ່າພໍເຂົ້າມາໄດ້ຢູ່ພີ່ນ້ອງເນາະ ແຕ່ວ່າເສັ້ນທາງທີ່ເຂົ້າມານີ້ເປັນເສັ້ນທາງທີ່ວ່າເພິ່ນເກດລຽບ ແຕ່ໃກ້ບ້ານທ່າພິງ ຖ້າຂັບເຂົ້າມາອີກໜ້ອຍໜຶ່ງ ກະຊິເປັນເສັ້ນທາງທີ່ວ່າຫຍຸ້ງຍາກພໍສົມຄວນ. ຖ້າວ່າຊ່ວງຝົນນີ້ກໍປະເລະເປະປາດພີ່ນ້ອງເອີຍ. ແນະນຳແຕ່ວ່າ ແຕ່ຕ້ອງໄດ້ຍ່າງນະ ຊ່ວງຝົນຕ້ອງໄດ້ຍ່າງກັບລົດຈັກ ລົດຈັກກະມາບໍ່ຮອດບ້ານມັນຊ້ຳ ຕ້ອງໄດ້ຈອດປະໄວ້ຢູ່ນອກພຸ້ນແຫຼະເນາະ. ເລື່ອງລາວໝູ່ບ້ານແບບຊີ້ນີ້ກໍຢາກຫາເບິ່ງຍາກແລ້ວພີ່ນ້ອງເນາະ ກ່ຽວກັບໝູ່ບ້ານລຶກລັບເນາະ. ຍັງຫາເບິ່ງຍາກແລ້ວ. ຖ້າວ່າເຮົາຊິໄປຫາເບິ່ງໝູ່ບ້ານມຸງໃບຕອງຄໍແບບຊີ້ ປັດຈຸບັນນີ້ຢາກຍາກພີ່ນ້ອງ. ອັນນີ້ກໍຄືຄວາມບັງເອີນທີ່ວ່າ ບ່າວໂນດເບິ່ງໃນ Google Map ແລ້ວກະໄດ້ຟັງມາຈາກ ຜອ ສີຫອມເພິ່ນເນາະ ວ່າມີໝູ່ບ້ານທີ່ເຂົາອອກໄປຢູ່ປະມານ 5-6 ເດືອນພີ່ນ້ອງເນາະ ມຸງໃບຕອງຄໍເປັນໝູ່ບ້ານດັ້ງເດີມ ກໍເລີຍວ່າ ເອົ້າ ໜ້າສົນໃຈ ກໍເລີຍມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ກໍຄື EP ກ່ອນໆພຸ້ນແຫຼະ ທີ່ພາພໍ່ແມ່ພີ່ນ້ອງມາ ຊ່ວງນັ້ນກໍຍັງມີຄົນຢູ່ຢູ່ ແຕ່ວ່າມາໃນຊ່ວງນີ້ ຜູ້ຄົນເຂົາເຈົ້າກໍບໍ່ຢູ່ແລ້ວແຫຼະເນາະ ເຂົາເມືອແລ້ວ ກໍເຫຼືອແຕ່ໜຶ່ງຄອບຄົວເທົ່ານັ້ນທີ່ເຂົາຢູ່ພີ່ນ້ອງເນາະ. ອີກຈັກໜ້ອຍ ເຂົາຖ້າລົດໄຖເຂົ້າມາຂົນເອົາເຂົ້າ ເຂົາກໍເມືອແລ້ວພີ່ນ້ອງ. ຄືວ່າເປັນໝູ່ບ້ານທີ່ວ່າງຽບໄດ໋ ຊ່ວງນີ້ງຽບ. ເຂົ້າມານີ້ນີ້ຈະບໍ່ມີໄຟຟ້າ ບໍ່ມີສັນຍານໂທລະສັບເດີພີ່ນ້ອງ ບໍ່ມີນ້ຳປະປາ. ເປັນໝູ່ບ້ານທີ່ວ່າຕັດຂາດຈາກໂລກພາຍນອກເລີຍເນາະ ຢູ່ທ່າມກາງຫຸບເຂົາ 360 ອົງສາ ກໍຄືຫຸບເຂົາພີ່ນ້ອງ ແລ້ວກໍມີແມ່ນ້ຳໄຫຼຜ່ານ. ບ້ານນີ້ບ່າວໂນດກໍເຄີຍມາແລ້ວແຫຼະເທື່ອໜຶ່ງພີ່ນ້ອງ ແຕ່ວ່າຢາກເຂົ້າມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກເນາະ. ເປັນ EP ທີ່ວ່າບ່າວໂນດມາຄົນດຽວ ມື້ນີ້ກໍບໍ່ໄດ້ມາກັບ ຜອ ສີຫອມເພິ່ນ ຜອ ສີຫອມເພິ່ນຄາວຽກ ກໍເລີຍບໍ່ໄດ້ມານຳກັນພີ່ນ້ອງເນາະ. ບ່າວໂນດມາໃນຊ່ວງນີ້ເປັນຊ່ວງທີ່ວ່າເຂົາເຈົ້າເມືອເຮືອນໝົດແລ້ວພີ່ນ້ອງ ເມືອບ້ານໝົດແລ້ວເນາະ ຈົ່ງໄວ້ແຕ່ນັ້ນແຫຼະ ກໍຄືເຮືອນເກົ່າເຂົາ ບ້ານຈະກາຍເປັນບ້ານຮ້າງປະມານ 5-6 ເດືອນພີ່ນ້ອງເນາະ. ຢູ່ຫວ່າງເຂດນີ້ຈະກາຍເປັນບ້ານຮ້າງປະມານ 5-6 ເດືອນ ແລະ ປະມານເດືອນ 5 ປີໜ້າພີ່ນ້ອງ ຊາວບ້ານກໍຈະກັບມາຢູ່ອີກເນາະ ເພື່ອວ່າຈະມາເຮັດໄຮ່ເຮັດສວນຄືເກົ່າເນາະ. ຫຼັງຈາກເກັບກ່ຽວແລ້ວເຂົາກໍເມືອຄືເກົ່າພີ່ນ້ອງ. ອັນນີ້ກໍຄືກິດຈະວັດປະຈຳວັນ ຫຼືວ່າກິດຈະວັດປະຈຳທຸກໆປີທີ່ວ່າຊາວບ້ານເຂົາເຈົ້າຕ້ອງໄດ້ພາກັນເຮັດພີ່ນ້ອງເນາະ. ເພາະວ່າຢູ່ທາງເຂດນີ້ນີ້ ຖ້າວ່າຈະມາເກັບກ່ຽວເຂົ້າ ກໍຕ້ອງມີເຮືອນຢູ່ພີ່ນ້ອງ ເພາະວ່າທາງເຂົ້າມາມັນຫຍຸ້ງຍາກເນາະ. ລົດໄຖນີ້ກໍເຂົ້າມາໄດ້ເປັນບາງຊ່ວງ ຄືຊ່ວງນີ້ເຂົ້າມາໄດ້ ແຕ່ວ່າເປັນຊ່ວງຝົນລົດໄຖກໍເຂົ້າມາບໍ່ໄດ້ຄືກັນພີ່ນ້ອງເອີຍເນາະ. ສະນັ້ນຊາວບ້ານເຂົາເຈົ້າຈຶ່ງພາກັນມາເຮັດເຮືອນຢູ່ພີ່ນ້ອງເນາະ ຫຼັງໃຜຫຼັງມັນ ກໍເລີຍວ່າເຮັດໃຫ້ເປັນໝູ່ບ້ານຂຶ້ນມາ. ແຕ່ເມື່ອກ່ອນນີ້ໝູ່ບ້ານນີ້ຈະບໍ່ໄດ້ຊື່ໝູ່ບ້ານລະຈຳພີ່ນ້ອງ ເພິ່ນວ່າຮ້ອງວ່າໝູ່ບ້ານໝາກແຕງ ເພາະວ່າເຂດນີ້ນີ້ເຂົາຈະບໍ່ໄດ້ປູກເຂົ້າເນາະ ເຂົາຈະປູກສວນໝາກແຕງພີ່ນ້ອງເນາະ ເພິ່ນຈຶ່ງຮ້ອງວ່າໝູ່ບ້ານໝາກແຕງ. ແຕ່ວ່າມາໃນປັດຈຸບັນນີ້ຊາວບ້ານເຂົາເຈົ້າໄດ້ປ່ຽນໃໝ່ ກໍຄືປ່ຽນຊື່ເປັນໝູ່ບ້ານລະຈຳ ເພາະວ່າມີແມ່ນ້ຳລະຈຳນີ້ໄຫຼຜ່ານໝູ່ບ້ານເພິ່ນພີ່ນ້ອງເນາະ ເປັນແມ່ນ້ຳສາຍຫຼັກທີ່ວ່າເຂົາເຈົ້າໃຊ້ຢູ່ໃນນີ້ເລີຍເນາະ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງ ທີ່ວ່າບ່າວໂນດໄດ້ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ກໍຕ້ອງຂໍຂອບອົກຂອບໃຈໝົດສູ່ຄູ່ສູ່ຄົນແລ້ວແຫຼະ ທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງ. ບາຍບາຍ ເຈີກັນ EP ໜ້າ ບາຍບາຍ.